ແນະນຳເນາະ. ນີ້ກໍທ່ານຜູ້ຊົມ ກໍຄືນັ້ນກໍຄືເປັນແໜມເນາະ ແໜມຈືດນັ້ນເອງ. ແນ່ ເບິ່ງໜ້າຕາຂອງ ໜ້າຕາກິນໄດ້ນີ້ ສີມືເອື້ອຍນາງວ່າຊັ້ນ. ມາເດີ ມາກິນນຳກັນ ມາເດີ. ສະບາຍດີທ່ານຜູ້ຊົມ ມາພົບກັບຊ່ອງສອນໄຊແຊນແນວ. ມື້ນີ້ຊິມາແນະນຳໃຫ້ທ່ານຜູ້ຊົມໄດ້ຮັບຊົມກ່ຽວກັບຄລິບການເຮັດແໜມເຫຼືອງນັ້ນເອງເນາະ ຫຼືວ່າເປັນແໜມຈືນ ຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມນຳກັນໄດ້ເລີຍເນາະ. ເລີຍເນາະ ຕົວນີ້ແມ່ນຂັ້ນຕອນການຫໍ່ ເອີ້ນແມ່ນຫຍັງເກາະຕົວນີ້ນະ? ແໜມ. ແໜມບໍ່? ແໜມທອດ. ແໜມທອດເນາະ ຕົວນີ້ເນາະ. ຕົວນີ້ເຄື່ອງປຸງຈະມີແມ່ນຫຍັງແດ່ເກາະ ເຄື່ອງປຸງ? ມີເສັ້ນຮ້ອນ ແຄຣອດ ແຄຣອດ ແລ້ວກໍໃສ່ຊີ້ນໝູເນາະ ຊີ້ນໝູບົດ ຫົວຜັກບົ່ວ ຜັກບົ່ວໃຫຍ່ຕົວນີ້ ກໍມີເຫັດສະໜຸ່ນເນາະ ຕົວນີ້ ຕົວນີ້ກໍຄືຂອງທີ່ວ່າຫໍ່ແລ້ວແລ້ວ ຕົວນີ້. ອັນນີ້ເຮົາເບິ່ງວິທີການຫໍ່ເນາະ ຖືວ່າເຄື່ອງປະສົມມັນຈະມີແຄຣອດ ມີເສັ້ນຮ້ອນ ມີຊີ້ນໝູບົດ ແລ້ວກະເຫັດສະໜຸ່ນ ນັ້ນກະມີຫົວຜັກບົ່ວເນາະ ຫົວຜັກບົ່ວໃຫຍ່ ກະໃສ່ເຄື່ອງປຸງຕາມມັກເນາະ. ຕົວນີ້ ນີ້ຈະເປັນຖືວ່າແຜ່ນຖືວ່າຫໍ່ກ່ອນ. ຫາຊື້ໄດ້ຕາມທ້ອງຕະຫຼາດເລີຍເນາະ ຕົວນີ້ນະ ກັບເຄື່ອງທີ່ວ່າເຮົາມາປະສົມກະຫາໄດ້ງ່າຍໆເລີຍເນາະ. ສະບາຍດີ ມື້ນີ້ນະເນາະ ອັນນີ້ເປັນວິທີການທອດນະ ເອື້ອຍເພິ່ນທອດນະ ເຫັນນະ ເບິ່ງກ້ອງເນາະ ໂອ້ ການທອດ ໃສ່ເຕົາແກັສທອດສະບາຍ. ຈັກຊົ່ວໂມງທອດ? ປະມານ 20 ນາທີ ວ່າໃຊ້ເວລາການທອດ 20 ນາທີ ໃຫ້ມັນແຫມ ມັນກອບ. ຕົວນີ້ຈະເປັນການທອດມັນເນາະ ໃຊ້ເວລາປະມານ 20 ນາທີທອດ ຈົນວ່າເຄື່ອງມັນຊິແຫມ ຊິກອບດີ ຕົວນີ້ນະ. ຫຼັງຈາກນັ້ນລະເຮົາໄປເບິ່ງເນາະ ຫຼັງຈາກທີ່ວ່າມັນສຸກລະເຮົາໄປເບິ່ງນ້ຳຈິ້ມຂອງມັນຊິມີຫຍັງແດ່ເນາະ ຫຼືວ່າວິທີການທີ່ວ່າເຮົາກິນແລ້ວເຮົາເຮັດ ເຈົ້າແລ້ວຂອງສອນໄຊເນາະ ແຊນແນວ. ມື້ນີ້ເຮົາກໍມີສິ່ງທີ່ມາແນະນຳເນາະ ນີ້ກໍທ່ານຜູ້ຊົມ ກໍຄືນັ້ນກໍຄືເປັນແໜມເນາະ ແໜມຈືດນັ້ນເອງ. ແນ່ ເບິ່ງໜ້າຕາຂອງມັນໂລດ ໜ້າຕາກິນແລ້ວ ມີເອື້ອຍນາງວ່າຊັ້ນ. ເອີ ມັນກິນນຳກັນເນາະ ເອົາຜັກສະຫຼັດມາພັນ ສະຫຼັດງາມໆ. ມາເດີ ມາເດີພີ່ນ້ອງ ມາເດີ. ໃສ່ຜັກຫອມ ແລ້ວກະເອົາຜັກສະຫຼັດມາຜັດ ຜັດນ້ຳຈິ້ມໃສ່ເນາະ ຕົວນີ້ເນາະ. ມາເພີດເພີນກັບບັນຍາກາດກິນແໜມວ່າຊັ້ນ. ຕຳໃຫຍ່ໆໂລດ ເສຍດາຍໂຕໝົດ. ຂົາບໍ່ເຮັດສ່ຳນີ້. ຊວນກັນມາແຕ່ເຮັດ ບໍ່ເກີດສ່ຳກັນ. ດຽວນີ້ເນາະ. ເພງບໍ່ສັ່ນຫວາ? ອົດທົນຈັກໜ້ອຍເນາະ. ຊື້ໄປໃສ່ຂອງ ຕື່ນເບິດ ປະມານເນາະ ເດືອນກວ່າ ຕື່ນກັນເບິດ ເສັດ 1 ໂມງເຄິ່ງ ໂມງມາເຮືອນ ບໍ່ຢາກຕື່ນ ໂອ້ ຫຼັບເບິດ. ແລ້ວກິນແໜມ ກໍຕາມເນາະ ຝາກກົດຕິດຕາມ ຝາກກົດໄລໃຫ້ແດ່ເດີ. ມື້ໜ້າເຮົາຈັ່ງພໍ້ກັນຄລິບໃໝ່ເນາະ. ເອົາ ຄລິບນີ້ ບາຍບາຍ.